ບໍ່ຈື່ຍາມຝົນມັນງາມ. ຄືວ່າພຽງອັນນັ້ນ ເພິ່ນເຜົາ ແກ້ວ. ຖົງເທົ່າໃດ? ຖົງ 5000. ເດັກນ້ອຍຢາກເບິ່ງປາຫວາ? ໂອ້ຍ ສະອອນປາເດ້. ປາຕົວໃຫຍ່. ບ່າວເດ້ພວກເອີຍ ບ່າວເດ້ພວກເອີຍ. ມາຂີ່ລົດສິບລໍ້ມາດອກເມືອ. ໃຈເຮັງໆເດີ. ໂດຍ. ຄືຊິບໍ່ມາງ່າຍເດີ ພຸ້ນແຫຼະເນາະ ພັກພຸ້ນແຫຼະເນາະ ສົງການພຸ້ນລະ. ຈັກ ຟັງເບິ່ງ. ທຸກຄົນໄປເບິ່ງກັນເລີຍເນາະ. ຕອນນີ້ກະຊື້ດອກໄມ້ຮຽບຮ້ອຍແລ້ວ. ອັນນີ້ຄືແບບຮ້ານເພິ່ນເດີທຸກຄົນ ຮ້ານເພິ່ນເນາະ. ຊື້ນົກອີ່ຫຍັງໄປປ່ອຍກໍໄດ້ ຊື້ອຽນ ຊື້ອີ່ຫຍັງກໍແລ້ວແຕ່ຄົນມັກ ແລ້ວກະຢາກເຮັດເນາະ. ຕອນນີ້ກະຮອດ ກຳລັງໄປ. ໂອ້ ອັນນີ້ສວຍງາມນະເນຍ ສວຍງາມຈິງໆ. ທ່ຽວວັດກັນເນາະ ໄປຂໍພອນກັນຄັບທຸກຄົນ. ກາຍໄປກາຍມາຕ້ອງໄດ້ມາແວະກ່ອນນະຄະທຸກຄົນ. ວ່າໄດ້ ຄ່ອຍດິ ຄ່ອຍດິ ຄືຄ່ອຍຫວາ ຢາກຫຼຸດປຶດມາແລ້ວ. ກໍມີຫຼາຍຄືເກົ່າ ເພິ່ນກໍມາແວະຫຼາຍຄືເກົ່າ. ໃສ່ພະຍານາກໂຕແມ່ໂຕຜູ້ ເຂົາໃສ່ໂຕຜູ້ ໂອ້ ໂຕບໍ່ໄດ້. ໂອ້ ແມ່ອີຄຸນດີໃຈແຮງຂະໜາດ. ເອົາເລ່ນອັນຫາອາຫານປາ ປານນັ້ນບໍ່ຢາກມາວະ. ໝູ່ຊວນ ເອົາແຕ່ ໂອ້ຍ ອີຄຸນຫັ້ນນະ ບໍ່ຢາກໄປ ຢາກຢູ່ນຳແມ່. ບໍ່ໄດ້ແລ້ວແບບນີ້. ກິນເນາະ ໃຫຍ່ ຢາກໃຫຍ່ຄືປາບໍ? ສະບາຍດີ 12 ລ້ານດວງໃຈ. ດຽວເຮົາຊິພາ FC ໄປເບິ່ງອັນວ່າ ອັນພະທາດ ວັດຖ້ຳເຈຍ ມັນເປັນແນວໃດ FC ທຸກຄົນມາທ່ອງທ່ຽວເດີ. ນີ້ສະຫວັນນະເຂດນີ້ ນ້ຳຂອງສະຫວັນນະເຂດນີ້ ຢູ່ໃກ້ໆກັນນີ້. ຢ້ານ ແນ່ໆ ອັນນັ້ນກໍມີທຸກຄົນ ລະວັງແດ່ເດີ. ເປັນຈັ່ງໃດທຸກຄົນ? ຈັກ ເຮົາວ່າມັນຢາກລົງກໍໃຫ້ມັນລົງໄປເລີຍ ເຮົາວ່າເດ້. ນະ ມີເພິ່ນມາຕັກເອົາ ເພິ່ນໄປຕັກ. ຝົນຕົກ. ນີ້ຄືໃຫ້ເບິ່ງນີ້ທຸກຄົນ ວັດຖ້ຳເຈຍເດ້ນີ້ນະ ວັດຖ້ຳເຈຍ. ເຮໂລ ສະບາຍດີທຸກຄົນ. ນີ້ຄືວັດຖ້ຳເຈຍ ແລ້ວກໍເພິ່ນຊິມີພະຍານາກໃຫ້ເບິ່ງເດີທຸກຄົນ. ນີ້ ໂຕທີ່ເປັນແຮງດຶງດູດຂອງນັກທ່ອງທ່ຽວບໍ ກໍຄືພະຍານາກເນາະທຸກຄົນເນາະ. ມັນມີອັນ ຊິເບິ່ງໂຕທີ່ອັນມັນດຶງດູດເນາະ ຈຶ່ງເອີ້ນວ່າວັດຖ້ຳເຈຍ. ແລ້ວກໍມັນຊິມີເຈຍໂຕໜຶ່ງເນາະ ທີ່ເພິ່ນຕິດໄວ້ຫັ້ນ. ອັນນີ້ຄືແບບພະຍານາກທີ່ເປັນແຮງດຶງດູດເນາະ. ອັນນີ້ອາດຈະເປັນໂຕຜູ້ບໍ່ ໂຕແມ່ບໍ່ເນາະ. ອັນນີ້ມາຮອດແລ້ວເດີ ວັດຖ້ຳເຈຍ ວ່າຊັ້ນໃດ. ອັນນີ້ນົກຢາງກະໄດ້ມາກາບຂໍພອນເພິ່ນຕະຫຼອດເລີຍເດ້ທຸກຄົນ. ນີ້ອາດຈະເປັນ ນົກຢາງກະບໍ່ຮູ້ ລືມຄວາມໝາຍເພິ່ນເນາະ. ອັນນີ້ເປັນໂຕເມຍ ລູກຫຼານເພິ່ນບໍ່ ຫຼືວ່າອັນນີ້ເປັນພໍ່ເປັນແມ່ເພິ່ນເນາະ. ເພາະວ່າໂຕນີ້ສ້າງຂຶ້ນກ່ອນທຸກຄົນ ພະຍານາກຂຽວນີ້ ແລະໂຕນີ້ສ້າງຂຶ້ນນຳຫຼັງນະທຸກຄົນເນາະ. ໂອເຄ ຄັກກວ່າເພິ່ນ ຄັກແຮງເນາະ ດີໃຈເນາະທີ່ໄດ້ມາ. ນີ້ເຫັນບໍ່ທຸກຄົນ ນີ້ບັນຍາກາດແບບນີ້ເລີຍ. ຮະ ບໍລິຈາກ ນີ້ຄືທີ່ບໍລິຈາກນະທຸກຄົນ. ແຕ່ວ່າເພິ່ນມີເງິນຫຼາຍກໍໃສ່ພາ FC ໄປເບິ່ງເນາະ ໄປເບິ່ງໄປຊົມກັນ. ນີ້ລອດທ້ອງພະຍານາກ ໂອ້ຍ ນ້ຳພຸຄືດັ່ງ ຕົວນີ້ຄືພະເພິ່ນ ເພິ່ນກໍເອົາແຕ່ຂັນໝາກເບັງມາເນາະ. ເອົ້າ ຢູ່ນີ້ນີ້ເບິດຫວາ ເບິດແລ້ວ. ກິນກັນ ໄປລູກ ເອົາໄປ ພຸ້ນ ຂໍໄປນັ່ງໃກ້ໆພຸ້ນ ນັ່ງໃກ້ໆກໍໄດ້ແມ່ນະຄັບ. ວິວາ ສະບາຍດີ ມາເບິ່ງ.